ເກີດເຫດນ້ຳຖ້ວມກະທັນຫັນຢູ່ບ້ານເມືອງມ້ວຍ ເມືອງວຽງຄຳ ແຂວງຫຼວງພະບາງ. ຫ້ອງການຖະແຫຼງຂ່າວ ວັດທະນະທຳ ເມືອງວຽງຄຳ ແຂວງຫຼວງພະບາງ ລາຍງານວ່າ ເມື່ອຕອນກາງຄືນຂອງວັນທີ 23 ຫາຕອນເຊົ້າຂອງວັນທີ 24 ກໍລະກົດ 2024 ໄດ້ເກີດມີຝົນຕົກໜັກຫຼາຍຊົ່ວໂມງຕິດຕໍ່ກັນ ເຮັດໃຫ້ປະລິມານນ້ຳເຊືອງ, ນ້ຳຫ້ວຍໂກນ, ຫ້ວຍມ້າ ແລະ ນ້ຳຫ້ວຍວີງ ເພີ່ມຂຶ້ນຢ່າງໄວ ແລະ ໄຫຼຖ້ວມເຂົ້າບ້ານເຮືອນປະຊາຊົນຢູ່ກຸ່ມບ້ານເມືອງມ້ວຍ ເມືອງວຽງຄຳ ເຊັ່ນ ບ້ານເມືອງມ້ວຍ, ບ້ານຫ້ວຍໂກນ ແລະ ບ້ານໃກ້ຄຽງ, ສ້າງຜົນກະທົບຕໍ່ປະຊາຊົນທີ່ດຳລົງຊີວິດຢູ່ເຂດແຄມນ້ຳ. ປັດຈຸບັນ, ອົງການປົກຄອງເມືອງໄດ້ລະດົມກຳລັງຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ, ພ້ອມທັງໄດ້ແຈ້ງໃຫ້ປະຊາຊົນທີ່ຢູ່ຕາມແຄມນ້ຳເຊືອງໃຫ້ມີສະຕິ ແລະ ເກັບເຄື່ອງຂອງທີ່ມີຄ່າໄວ້ບ່ອນປອດໄພ. ສ່ວນຂໍ້ມູນຜົນເສຍຫາຍຕົວຈິງຈະລາຍງານໃຫ້ຮູ້ພາຍຫຼັງສຳເລັດການເກັບກຳຂໍ້ມູນ. ດັ່ງນັ້ນຈຶ່ງຂໍແຈ້ງມາຍັງປະຊາຊົນທົ່ວຊາວເມືອງວຽງຄຳ ແລະ ພາກສ່ວນອື່ນ ທີ່ມີຈິດໃຈຢາກໃຫ້ການຊ່ວຍເຫຼືອປະຊາຊົນໃນຂອບເຂດບ້ານດັ່ງກ່າວ, ໂດຍສະເພາະແມ່ນວັດຖຸປັດໄຈ ຫຼື ຈະເປັນເຂົ້າສານ, ອາຫານແຫ້ງ, ນ້ຳດື່ມ ແລະ ອື່ນທີ່ຈຳເປັນນຳໃຊ້ເຂົ້າໃນຊີວິດປະຈຳວັນ ເພື່ອໄປຊ່ວຍເຫຼືອປະຊາຊົນບ້ານເມືອງມ້ວຍ. ຂໍໃຫ້ທຸກຄົນປອດໄພ. ຊ່ອຍກັນເດີ ຊ່ອຍກັນເດີ. ເຄື່ອງຍົກອອກຈາກເຮືອນມານີ້ເນາະ 10 ປາຍຫຼັງຄາເຮືອນ. ບໍ່ໜ້າເຊື່ອວ່ານ້ຳຊິຂຶ້ນໄວປານນີ້. ເຂົ້າທີ່ແອວ ຄົນເຂົ້າທີ່ແອວ ເນາະ. ໄປບໍ່ໄດ້ແລ້ວ. ຄຸນພໍ່ໄປຈີນເຂົ້າຫາເຮົາ ບໍ່ຕື່ນໂຫ ໂອ້ ໄດ້ໄປແລ້ວຈັນ. ນີ້ໄອ້ນ້ອງກອງຮ້ອຍ ຄສ 7 ເດີ ມາຊ່ອຍນີ້ ແຕ່ວ່າ ໄພນ້ຳຖ້ວມເດີ ຊິຮອດບ້ານພັກແຄມທາງແລ້ວ ບ້ານພັກແຄມຫ້ວຍມ້າ. ເດ ນ້ຳຫ້ວຍມ້າເດີ ນີ້ເດີ ຊິມາຮອດບ້ານພັກແຄມຫ້ວຍມ້າແລ້ວ. ເພື່ອບ້ານເຮືອນປະຊາຊົນຖ້ວມໄປກວ່າ 10 ປາຍຫຼັງຄາ. ດຽວນີ້ກຳລັງຂຶ້ນມາ ເຈັດແພ ຊິໄປເອົາເຄື່ອງ ເອີຍ.